ສະບາຍດີທຸກຄົນ Hello everybody ເນາະ ມື້ນີ້ມີເລື່ອງຊິເລົ່າໃຫ້ຟັງໜ້ອຍໜຶ່ງເນາະ. ຫຼາຍປີກ່ອນ ກຽວສອນບ່ອນໃດບ່ອນໜຶ່ງເນາະ ຄັນນັກຮຽນເຂົາກໍບໍ່ມາຮຽນພາສາອັງກິດເນາະ ແຕ່ເຂົາເວົ້າພາສາລາວຕະຫຼອດເນາະ. ແລ້ວຮອດມື້ໜຶ່ງຂ້ອຍກໍເຈັບຫົວນຳເຂົາເນາະ ເຂົາຄືບໍ່ໄດ້ເວົ້າພາສາອັງກິດເນາະ. ແລ້ວຂ້ອຍຖາມ ເປັນຫຍັງພວກນັກຮຽນຄືບໍ່ໄດ້ເວົ້າພາສາອັງກິດ? ແລ້ວເຂົາບອກວ່າ ອາຈານກຽວ ເຮົາກໍຢ້ານເວົ້າຜິດ. ໂອ້ຍ ໃຜຊິໄປຮຽນຄັນບໍ່ໄດ້ເວົ້າຜິດ? ເຮົາຮຽນນຳຄວາມຜິດຂອງເຮົາເອງເນາະ. ຮຽນພາສາທີສອງກໍຄືຕ້ອງໄດ້ເວົ້າຜິດ ເວົ້າໂລດ ເວົ້າຜິດຕະຫຼອດ. ຢ່າມັນ ກຽວຮຽນພາສາລາວເກືອບ 20 ປີກໍຍັງເວົ້າຜິດຕະຫຼອດເນາະ. ບໍ່ມີໃຜຊິໄປສົມບູນແບບໃນພາສາໄດ້ເນາະ. ເຮົາຕ້ອງໄດ້ຮຽນນຳຄວາມຜິດເຮົາເອງ. ເຮົາບໍ່ໄດ້ເວົ້າຜິດ ເຮົາກໍຊິບໍ່ໄດ້ຮຽນຫຼາຍເນາະ. ບໍ່ມີໃຜເປັນຊູເປີແມນ. ຂ້ອຍບໍ່ໄດ້ແມ່ນຊູເປີແມນ ເຈົ້າແມ່ນຊູເປີແມນ ເຈົ້າຊິບໍ່ແມ່ນແບບເວົ້າແບບເພີເຟັກ ເພີເຟັກ ສົມບູນແບບ ແບບໄວໆເລີຍ. ເຈົ້າຕ້ອງໄດ້ຮຽນນຳຄວາມຜິດໂຕເອງເນາະ ພີ່ນ້ອງເນາະ. ເວົ້າໂລດ ເວົ້າຜິດ ແລ້ວກໍຮຽນນຳເດີ. ບາຍບາຍ.